ບໍ່ຫຼໍ່ແຕ່ງໜ້າ. ນີ້ນ້ອງ ເລືອກເອົາໂຕສິ້ນໂຕໃດງາມ. ລອງພັກ ເພິ່ນເລືອກກ່ອນພີ່ນ້ອງເອີຍ. ຄັນນ້ອງຈະເອົາໝົດກໍເອົາ ຄັນບໍ່ເອົາໝົດກໍເອົາໄວ້ໃຫ້ເອລີອັນໜຶ່ງເດີ. ມີຊົງມີເສື້ອແດ່ກໍ ເບິ່ງເສື້ອ. ອັນນີ້ຕົວໜຶ່ງກໍແມ່ນ. ຖືວ່າຕອນນີ້ຮອດເວລານາທີທີ່ພວກເຮົາຈະໄດ້ເດີນທາງກັນລະ. ສາວຕິກກໍນຸ່ງຊົງໃຫ້ລູກ ລ້າງເກີບເນາະ. ໂອ້ໂທ້ ນີ້ ໄດ້ແລ້ວເດ້. ເອີຍ ເຢາະ ເອີຍ ເຢາະ ຂຶ້ນໄດ້ບໍ່? ມາໃຫ້ເຮົາອຸ້ມ ມາໃຫ້ເຮົາອຸ້ມ ໃຫ້ເຮົາອຸ້ມນະ. ໂອ້ໂທ້ ໂອ້ ຢ່າເອົາຂຶ້ນ ຢ່າເອົາຂຶ້ນ ອັນນີ້ເອົາໄວ້ລຸ່ມ ໄວ້ລຸ່ມ ໄວ້ລຸ່ມ ໄວ້ລຸ່ມພີ້ ອັນນີ້ນະ ນີ້ໄວ້ລຸ່ມ. ລຸກກໍນັ່ງນັ້ນນີ້ ອັນນີ້ເອົາໄວ້ລຸ່ມ ບັດຊິລົງລົດຈັ່ງນັ້ນ. ນັ່ງ ນັ່ງນີ້ເດີ. ພີ່ນ້ອງເອີຍ ຂຶ້ນເລີຍ. ອັນນີ້ແມບໆ ຄວັກເອົາແມບໆ. ເອົ້າ ເກືອບຫຼຸດ ເກືອບຫຼຸດນະ. ລູກ ຢ່າໄປພຸ້ນໃຫ້ແມ່ເດີລູກ. ນີ້ນ້ຳ ນ້ຳຢູ່ຫັ້ນເດີນ້ອງເດີ ຢ່າກິນນ້ຳນະເດີ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີອ້າຍບຸນມີ ສະບາຍດີເດ້ລູກ ສະບາຍດີ. ສະບາຍດີເດ້ ສະບາຍດີ FC ເດ້ ສະບາຍດີ ສະບາຍດີເດ້ຫວາ ນີ້ ສະບາຍດີ ສະບາຍດີ. ຖືວ່າສະບາຍດີທ່ານຜູ້ຊົມເນາະ ຖືວ່າຄລິບນີ້ກໍເປັນພາບບັນຍາກາດໜຶ່ງ ຢູ່ທີ່ໝູ່ບ້ານເຜົ່າຕົງເຫຼືອງເນາະ ເປັນພາບບັນຍາກາດໃນຍາມເຊົ້າພີ່ນ້ອງເອີຍເນາະ ກ່ອນທີ່ບ່າວບຸນນຳຈະພາສາວຕິກໄປນະຄອນຫຼວງວຽງຈັນເນາະພີ່ນ້ອງເນາະ ໄປເຮັດແຂ້ວຂາວພີ່ນ້ອງເອີຍເນາະ ຫຼືວ່າໄປຂູດຫີນປູນ ເຊິ່ງວ່າໄດ້ຮັບການຊ່ວຍເຫຼືອຈາກຍ່າແມ່ນາງເນາະ ແລະກະພໍ່ເຊ ຢູ່ທາງສະຫະລັດອາເມລິກາພີ່ນ້ອງເອີຍເນາະ. ກ່ອນຈະໄປນັ້ນ ບ່າວບຸນນຳກໍຈະໄດ້ມາເບິ່ງວຽກເບິ່ງງານ ມາວາງວຽກວາງງານໄວ້ທີ່ໝູ່ບ້ານເຜົ່າຕົງເຫຼືອງກ່ອນ. ໂດຍສະເພາະຕອນນີ້ບ່າວບຸນນຳໄດ້ນັດເອົາທາງໂຊເຟີລົດຈົກເນາະ ຫຼືວ່າລົດແມັກໂຄນັ້ນລະພີ່ນ້ອງເອີຍ ເພື່ອຈະເຂົ້າມາຈົກດິນນາ ແລ້ວກໍໜອງປາພີ່ນ້ອງເອີຍເນາະ. ເພິ່ນວ່າຈະມາສຳຫຼວດເບິ່ງມື້ນີ້ ແຕ່ວ່າຫຼັກໆແລ້ວກະດິນນາ ໜອງປາພີ່ນ້ອງເອີຍ ເພາະວ່າໄດ້ຮັບການຊ່ວຍເຫຼືອຈາກຍ່າແມ່ເຈຍວອນເນາະ ແລ້ວກະທາງພໍ່ສະຕິວອນ ຈາກຕາຄຸນຍາຍໄຊບຸນຄຳ ຈຳນວນ 500 ຫຼຽນພີ່ນ້ອງເນາະ. ຂອບບຸນຂອບຄຸນນຳທາງພໍ່ທາງແມ່ເດີເນາະ. ຖືວ່າພາບບັນຍາກາດນັ້ນຈະເປັນແບບໃດ ພວກເຮົາກຽມເດີນທາງ ແລະ ຮັບຊົມໄປພ້ອມກັນເນາະທ່ານຜູ້ຊົມເນາະ. ຖືວ່າຕອນນີ້ກໍຈະໄດ້ມາບອກໃຫ້ ລະຫວ່າງທີ່ວ່າລໍຖ້າໂຊເຟີລົດແມັກໂຄເນາະ ມາຮອດເຮົາກໍຈະໄດ້ບອກວຽກບອກງານໃຫ້ທາງສາວຕິກໄວ້ກ່ອນ. ໂອ້ ສອງແມ່ເຖົ້າເພິ່ນໜຶ້ງເຂົ້າເນີ ນີ້ ໜຶ້ງເຂົ້າກິນກັນພີ່ນ້ອງເອີຍ. ເອີຍ ນີ້ ອ້າຍບຸນຫຼອດ ອ້າຍບຸນຫຼອດເອີຍ ມື້ນີ້ໄປວຽງໃດ ໄປເຮັດແຂ້ວຂາວໃຫ້ແມ່ຕິກ ເບິ່ງນຸ່ງເຄື່ອງແລ້ວບໍ່? ນີ້ນຸ່ງແລ້ວ ຢ່າ ລ້າງໜ້າລ້າງຕາແລ້ວ ບຸນຫຼອດນີ້ກໍນຸ່ງເຄື່ອງງາມໆ. ນ້ອງຫັ້ນມີຢູ່ລົດແລ້ວເດີ ມີສິ້ນ ອາດຈະເອົາສິ້ນງາມໆໃຫ້ເດີ. ແລ້ວເຮົາກໍຂີ່ລົດໄປນຳກັນ ເອື້ອຍນົກເດ້ ເນາະ ກິນເຂົ້າກິນນ້ຳແລ້ວກໍເດີ ເຫັນຢອກກັນ ກິນເຂົ້າກິນນ້ຳແລ້ວກໍເດີນທາງເນາະ ເຮັດແຂ້ວງາມໆ ບາດນີ້ ງາມລະ ມັນຂາວໆ ອ້າຍກໍເຮັດນີ້ ຕົວນີ້ ສີແຂ້ວເດີ ມື້ນີ້ໄປຮອດທ່ານໝໍແລ້ວ ອ້າປາກ ທ່ານໝໍຕາຍກ່ອນຊະ. ນັ້ນແຫຼະ ມັກອາດຊິໄປເບິ່ງເຂົາ ໄປເບິ່ງບ່ອນເຂົາຈົກນາ ຈົກໜອງປາເບິ່ງໜຶ່ງກ່ອນ ແລ້ວພວກນ້ອງພີ່ກໍຊອກກິນເຂົ້າກິນນ້ຳນະ. ເພິ່ນຮວນ ຮວນແລ້ວ. ອ້າວ ເນາະ ນີ້ນ້ອງຊາຍ ເພິ່ນຢອກ ແຕ່ວ່າບຸນຫຼອດກະຊິເປັນຄັ້ງແລກທີ່ຈະໄດ້ເດີນທາງໄປນະຄອນຫຼວງວຽງຈັນພີ່ນ້ອງເອີຍເນາະ. ສ່ວນສາວລີ ສາວຕິກນັ້ນ ສາວຕິກບໍ່ໄດ້ໄປອີກພີ່ນ້ອງເອີຍ ຄັ້ງແລກຄືກັນເນາະ ເພາະວ່າຕອນນັ້ນສາວລີກັບແມ່ເຖົ້າມີກໍຖືວ່າແມ່ນໄດ້ໄປແລ້ວ ໄດ້ໄປນະຄອນຫຼວງວຽງຈັນ ໄປວັງວຽງເນາະ. ເພາະວ່າຕອນນັ້ນນາງຕິກເພິ່ນຍັງນຳຜົວເດ້ ຍັງຢູ່ໃນປ່າພີ່ນ້ອງເອີຍເນາະ. ຜົວກະດຽວນີ້ກໍບໍ່ເກີດບໍ່ເງີຍແລ້ວກໍບໍ່ນຳເລີຍ. ເຄີຍເອີຍ ອັນນັ້ນເດີ ມື້ນີ້ອັນອ້າຍຊິໄດ້ໄປວຽງເດ້ ອັນໄປວຽງແລ້ວກໍນອນປະມານສອງຄືນ ແລ້ວເມຍກໍຝາກເບິ່ງຢູ່ນີ້ເດີ ເມຍກໍເບິ່ງ ຝາກຢູ່ ຂອງຢູ່ຂອງກິນ ຊີ້ນໝູຫັ້ນກໍເບິ່ງຫັ້ນ ເມືອດໃສ່ຜັກໃສ່ຫຍັງແຫຼະນີ້ ຍອດມັນຕ້ອມມັນຕົ້ນນັ້ນ ເອົາມາລວກກັບແຈ່ວປາແດກໃນມັນແຫຼະ ແຄ່ນັ້ນນະ ຝາກຟັງພວກນ້ອງເດີ ເບິ່ງເຮົາເບິ່ງເຮືອນແດ່ ຜູ້ເຖົ້າຜູ້ແກ່ ແຕ່ງຢູ່ຂອງກິນໃຫ້ເຂົາເຈົ້າກິນ ເຮົາກິນກໍໃຫ້ເພິ່ນໄດ້ກິນນຳແດ່ ເອົາບຸນເອົາກຸສົນໄປນ້ອງເອີຍ ນັ້ນແຫຼະ ອ້າຍຊິໄປເບິ່ງອັນນັ້ນກ່ອນ ນ້ອງປາກ່ອນ ອັນພໍ່ເຂົາເຈົ້າກຳລັງຂີ່ລົດມາຫາ ໂດຍ ຈັ່ງຊັ້ນພີ່ນ້ອງເນາະ ພົບກັນຕອນຕໍ່ໄປເນາະ ເພາະວ່າໄປຢູ່ລໍຖ້າທາງໂຊເຟີລົດຟອດເພິ່ນກ່ອນເນາະ ລົດຈົກພີ່ນ້ອງເອີຍ ລົດແມັກໂຄເນາະ ອ້າຍບຸນມີກໍນັ່ງເບິ່ງເດ້ ໂອ້ ເພິ່ນເວົ້າຫຍັງເຮັດຫຍັງວະ ເພິ່ນວ່າ ຖືວ່າເນາະ ເມື່ອກີ້ ໂອ້ ພີ່ນ້ອງເຮັດລົມຫຼາຍວຽກແລ້ວກໍຈົນລືມກັນ ຈົນລືມວ່າຖ່າຍຄລິບພີ່ນ້ອງເອີຍເນາະ ຕອນນີ້ເພິ່ນກໍກັບແລ້ວ ຕົກລົງກັນແລ້ວພີ່ນ້ອງເອີຍ ໂອ້ ເພິ່ນໃຈດີຊ້ຳພີ່ນ້ອງເອີຍ ຈາກທີ່ວ່າເຮົາຕົກລົງກັນເນາະ ຕົກລົງກັນວ່າ 10 ຄູນ 20 ແມັດເນາະ ເພິ່ນຈະມາເພີ່ມໃຫ້ຕື່ມປະມານ 15 ຄູນ 20 ແມັດພີ່ນ້ອງເອີຍ ກໍຖືວ່າເພິ່ນຢາກຊ່ວຍເຫຼືອ ເພິ່ນວ່າ ໂອ້ ເພິ່ນເຫັນແລ້ວ ເພິ່ນກໍເປັນ FC ບ່າວບຸນນຳອີກພີ່ນ້ອງເນາະ ເພິ່ນເປັນ FC ບ່າວບຸນນຳ ເພິ່ນເຫັນວ່າ ໂອ້ ດີໃຈ ດີໃຈ ຕ່າງຊ່ວຍເຫຼືອກັນ ເພິ່ນວ່ານະ ເລື່ອງເງິນເລື່ອງຄຳກໍຮູ້ວ່າກໍໄດ້ໃຊ້ນ້ຳມົກນ້ຳມັນເນາະ ແຕ່ວ່າຈະບວກໃສ່ຄວາມຊ່ວຍເຫຼືອຕື່ມ ເພິ່ນວ່າ ຈະໄດ້ກວ້າງຕື່ມພີ່ນ້ອງເອີຍເນາະ ຈາກ 10 ຄູນ 20 ແມັດ ກໍຈະໄດ້ເພີ່ມຕື່ມອີກພີ່ນ້ອງເອີຍ ເນາະ ຈະໄດ້ເພີ່ມຕື່ມເປັນ 15 ຄູນ 20 ແມັດພີ່ນ້ອງເອີຍ ໂອ້ ດີໃຈເນາະ ນີ້ ຈັ່ງຊັ້ນແຫຼະພີ່ນ້ອງເອີຍ ພວກເຮົາກໍຈະໄດ້ກຽມຫ້າງຫາກະກຽມເຄື່ອງຫຍັງຕ່າງ ແລ້ວກໍກຽມເດີນທາງເນາະພີ່ນ້ອງເນາະ. ຖືວ່າຕອນນີ້ພີ່ນ້ອງເອີຍເນາະ ກໍຖືວ່າໄດ້ເອົາເຄື່ອງອອກມາ ມື້ວານນີ້ໄດ້ຮັບການບໍລິຈາກເນາະ ກໍເປັນເສື້ອຜ້າງາມໆ ພີ່ນ້ອງ ໄປ ເອົາໄປໃຫ້ສາວຕິກເລືອກເບິ່ງ ໃຫ້ສາວຕິກນຸ່ງສິ້ນມື້ນີ້ພີ່ນ້ອງເອີຍເນາະ ເສື້ອນີ້ມີແລ້ວບໍ່ ເສື້ອນີ້ ຄັນບໍ່ມີກໍໄປແວະຊື້ມາເອົາເນາະ ຢູ່ຕະຫຼາດເອົາ ໄປ ໃຫ້ສາວຕິກເລືອກເບິ່ງວ່າເພິ່ນມັກພື້ນໃດ ກຽມເດີນທາງໄປນະຄອນຫຼວງວຽງຈັນພີ່ນ້ອງເອີຍ ໂອ້ ສອງສາວນີ້ບໍ່ໄປທ່ຽວຕິ ບໍ່ໄດ້ຕິ ນີ້ນະ ແມ່ເຖົ້າແພດນີ້ຄືຊິບໍ່ໄດ້ດອກ ໄປ ຕິກ ແຕ່ງໜ້າ ບຸນຫຼອດແຕ່ງ ປໍ ບຸນຫຼອດແຕ່ງໜ້າ ນີ້ນ້ອງ ເລືອກເອົາຕົວສິ້ນຕົວໃດງາມ ລອງພັກສິ້ນ ເພິ່ນເລືອກກ່ອນພີ່ນ້ອງເອີຍ ຄັນນ້ອງຈະເອົາໝົດກໍເອົາ ຄັນບໍ່ເອົາໝົດກໍເອົາໄວ້ໃຫ້ເອລີອັນໜຶ່ງເດີ ມີຊົງມີເສື້ອແດ່ກໍ ເບິ່ງເສື້ອ ໂອ້ ຊົງກະ ໂອ້ ຫຼືວ່າຕິກ ຫຼືເຮົານຸ່ງຊົງໄປກ່ອນບໍ? ນຸ່ງຊົງ ນີ້ໆ ໂອ້ ຄືຂະໜາດນີ້ ຕິກເນາະ ເຂົ້າກັບແອວສາວຕິກ ພໍດີເລີຍ ແລ້ວເບິ່ງຊອກເສື້ອນ້ອງ ແລ້ວສິ້ນນັ້ນເຮົາເອົາມ້ຽນໄວ້ ສິ້ນເອົາມ້ຽນໄວ້ເລີຍເດີ ທີ່ໜັກຕິເອື້ອຍ ຊົງນະ ອັນໃດຊົງນະ ບໍ່ໜັກ ເບົາໆເດ້ ເບົາ ໆ ຊົງອັນນີ້ນຸ່ງດີ ໜ້າມັນຈຶ່ງອັນນັ້ນ ໂອ້ ເຂົາຈຶ່ງບໍ່ເຫັນອັນອັກດຸດຍັກ ໂອ້ ອັນນີ້ເສື້ອເພິ່ນໃຫຍ່ບໍ່ເອົາຊັ້ນຕິ ເສື້ອເພິ່ນໃຫຍ່ບໍ່ເອົາໄວ້ ໜ້າຈະບໍ່ໄດ້ລະ ໂອ້ ອ້າຍບຸນຫຼອດນີ້ ນັ້ນແມ່ນບໍ່? ພໍດີ ອັນນີ້ໃສ່ກັນ ແມ່ນໆໆໆ ນີ້ພີ່ນ້ອງເອີຍເນາະ ນຸ່ງໃສ່ກັນເດີ ແລ້ວບັດນີ້ເຮົາເອື້ອຍຕິກ ເອື້ອຍນົກພານຸ່ງເດີ ນີ້ງາມໆແລ້ວພີ່ນ້ອງເອີຍ ອັນນີ້ບໍ່ໄດ້ລະ ອັນນີ້ ອັນເສື້ອອຽງເອົາໄວ້ໃຫ້ອ້າຍ ນີ້ ນຸ່ງອັນນີ້ໃສ່ກໍໄດ້ ຫຼືວ່າມັກນຸ່ງແຂນສັ້ນຫຼືແຂນຍາວ? ແຂນສັ້ນ ແຂນສັ້ນ ຄັນແຂນສັ້ນແລ້ວໂຕນີ້ເດີ ເຂົ້າກັນຢູ່ເນາະ ເຂົ້າກັນຢູ່ ໂອ້ ໂຕໃດກໍໂຕງາມໆເວີຍເນາະ ຖືວ່າເຄື່ອງໃໝ່ໆ ຖືວ່າອັນນ້ອງຕາດຳນີ້ເພິ່ນແຈກເຄື່ອງໃຫ້ ກໍຖືວ່າເປັນເຄື່ອງງາມໆເລີຍພີ່ນ້ອງເອີຍ ຊົງເອົາໄວ້ນຸ່ງບາດອັນເຮົາ ບັດຊິນອນຊິຫຍັງ ດີແທ້ເບິ່ງນ້ອງ ເຄື່ອງໂຕນີ້ນີ້ເອົາໄວ້ລົດເລີຍກໍໄດ້ນະ ຫຼືວ່າຈັ່ງໃດ? ເພາະວ່າລາວປ່ຽນຢູ່ໃນລົດເລີຍເນາະ ແລ້ວເອົາອອກແຕ່ຊຸດກາງ ຊຸດງາມໆ ແລ້ວເອົາໄວ້ຢູ່ໃນລົດ ເອົາໄວ້ເປັນເຄື່ອງ ເອົາໄປລາວໃຫ້ຢູ່ ຄຣີມເອົາໄປບໍ່? ຄຣີມນະ ເອົາໄປ ສາວຕິກນຸ່ງຊຸດນີ້ແມ່ນບໍ່? ນຸ່ງຊຸດນີ້ ໂຕໃດນ້ອງ? ນ້ອງຈະນຸ່ງໂຕໃດ? ໂຕນີ້ ງາມ ເສື້ອບໍ່? ສື້ອບໍ່ເອົາ ກໍມີແລ້ວ. ບໍ່ ໂຕນັ້ນບໍ່ງາມ. ນຸ່ງຂຶ້ນງາມໆ. ນຸ່ງຂຶ້ນງາມ ເຮົາເຂົ້າໃນເມືອງເດ້ ເຂົ້າໃນເມືອງເດ້. ບັດນີ້ບໍ່ແມ່ນອັນ ບໍ່ແມ່ນເຮົາເຂົ້ານັ້ນເດ້ ເຮົາເຂົ້າໃນເມືອງ. ເອົາບໍ່ອັນນີ້ ນຸ່ງຂຶ້ນນີ້ ເບິ່ງຊອກໆ ຂຶ້ນມາຕື່ມດູ ມັນຄືເດັກນ້ອຍລະ ມັນນ້ອຍຫັ້ນນະ ຄືເດັກນ້ອຍ. ຄັນບໍ່ອັນນັ້ນລະ ຄັນນຸ່ງໂຕນີ້ ໂຕນີ້ເດ້. ໂຕນີ້ກໍງາມຢູ່ ແຕ່ມັນເບິ່ງ ບໍ່ເອົາພື້ນມາຕື່ມມາດູ. ຖືວ່າສອງພື້ນນີ້ ບໍ່ແມ່ນພື້ນໜຶ່ງກັບພື້ນໜຶ່ງແລ້ວນີ້. ຕາຍ ຕາຍ ຕາຍ. ໂອ້ ຢ່າດີ້ນລູກ ຢ່າດີ້ນ ຢ່າດີ້ນ. ເຄື່ອງມີແຕ່ເຄື່ອງງາມໆເດ້ພີ່ນ້ອງເອີຍເນາະ. ເຫັນແລ້ວນ້ອງຕາດຳກະໃຫ້ຖືກຕອນເອົາແທ້ວ່າ. ອັນນີ້ມັນເສື້ອເຂົ້າງານນີ້. ນ້ອງມຸກກັນ. ໄວ້ນ້ອງມຸກບັດກັບມາ. ໄປກັບນຸ່ງ ພໍດີກັນ. ເສື້ອນຸ່ງເຮັດໃດ? ນີ້ເດັກນ້ອຍຊັ້ນອຸ້. ອັນນີ້ພໍດີລະຕິ. ນາຍຢາກນຸ່ງໂຕນັ້ນນີ້. ມັກໂຕນັ້ນ. ອ່ະ ໃສ່ກະນຸ່ງສົ່ງກັບໂຕນັ້ນ ເອົາແຕ່ຜູ້ມັກເດ້. ແລ້ວນ້ອງແກ້ເສື້ອເອົາໂຕນັ້ນອອກເດີ ແລ້ວນຸ່ງແຕ່ໂຕນີ້ເດີ. ແລ້ວກໍນຸ່ງແຕ່ເສື້ອຮັດນົມຫັ້ນ ແລ້ວກໍໃສ່ໂຕນີ້ຊຸບໃສ່. ນົມບໍ່ມີເອື້ອຍ. ເຮັດຈັ່ງໃດ? ນ້ອງບໍ່ໄດ້ໃສ່ເສື້ອຮັດນົມເລີຍ. ນ້ອງນົກມີບໍ່? ມີແຕ່ເສື້ອແມ່ລູກອ່ອນອັນນັ້ນ. ບໍລິຈາກຈັກອັນດູ. ຢ່າ ແກະນົມບໍ່ໄດ້ປືດອັນເສື້ອຊ້ອນເລີຍ ມີແຕ່ແກະດຸມແຕັບອອກເລີຍ. ເອົາຫາເດີ. ຖືວ່າມອບໃຫ້ເປັນວຽກຜູ້ຍິງເດີນີ້ເດີ. ວຽກຜູ້ຍິງທີ່ວ່າກັນເນາະ. ພີ່ນ້ອງກໍຊິໄດ້ໂອ້ລົມທາງສາວລີອີ່ຫຍັງຕ່າງແດ່ເນາະ ເພາະວ່າຢ້ານເພິ່ນນ້ອຍໃຈ ເພື່ອບໍ່ໃຫ້ອັນໄປເລາະໄປທ່ຽວອີ່ຫຍັງຕ່າງ. ສາວລີ ຢູ່ໃສນ້ອງ? ໄປລົມເພິ່ນກ່ອນເນາະ ໃຫ້ກຳລັງໃຈນ້ອງ ໃຫ້ນ້ອງເຂົ້າໃຈ. ເພາະໄປໝົດກໍບໍ່ໄດ້ ມັນຕ້ອງມີຄົນເຝົ້າເຮືອອັນ. ເຮີ້ຍ ໄປລົມເອື້ອຍລີ. ເອີຍ ເອີຍ ເອົາ ຜ້າບຽງນີ້ງາມໆເນາະ. ນີ້ນ້ອງ ອັນນີ້ ອ້າຍກັບເອື້ອຍນົກ ແລ້ວນ້ອງສາວຕິກເດີ ບຸນຫຼອດຊິໄດ້ໄປວຽງ ໄປບ່ອນເຮົາໄປແຕ່ກີ້ນະ ໄປເຮັດແຂ້ວຂາວ ແລ້ວນ້ອງຫັ້ນເຝົ້າເຮືອນຢູ່ນຳເຂີຍຫັ້ນ ແລ້ວກໍຍັງກໍເບິ່ງຜູ້ເຖົ້າຜູ້ແກ່ເດີ ເບິ່ງສຽບມັນຫັ້ນ ແລ້ວອ້າຍໄປມື້ອື່ນ ມື້ອື່ນອ້າຍກໍມາ ມື້ອື່ນມື້ຮືອ້າຍກໍມາແຫຼະ. ໂດຍອ້າຍ. ແລ້ວບໍ່ຖ້າໄປໃສເດີ ຈະໄປໃສກໍບອກຜົວ ແລ້ວໄປໃສໄປນຳກັນ ຢ່າຜິດກັນເດີນ້ອງເດີ. ຢູ່ນຳກັນຮັກແພງກັນ ໄປໃສກໍບອກກັນ ຢ່າ. ແລ້ວຫຼັງຈາກອັນເຮົາແລ້ວເຮືອນແລ້ວຫຍັງແລ້ວ ມາເທື່ອໜ້າເຮົາຄ່ອຍໄປທ່ຽວນຳກັນເນາະ. ໂດຍອ້າຍ. ນັ້ນລະເດີນ້ອງເດີ. ທ່ານຜູ້ຊົມເອີຍເນາະ ກໍຖືວ່າກຽມກິນເຂົ້າກິນນ້ຳ ແລ້ວກໍກຽມຈະເດີນທາງນຳກັນພີ່ນ້ອງບາດນີ້ເນາະ. ຫຼັງຈາກກິນເຂົ້າກິນນ້ຳແລ້ວ ໄດ້ຍິນອັນສາວລີຮ້ອງໃສ່ອັນພໍ່ເຖົ້າແພດກັບພໍ່ເຖົ້າຈັນ ບໍ່ໄປອັນນັ້ນເດີ ເຮົາກໍເຝົ້າບ້ານກໍໄດ້ນ້ອງ ເຖົ້າຫຼາຍແລ້ວ ຕົ້ນຊາດເຂົາ ເພິ່ນວ່າຢອກຊື່ໆ ນີ້ກໍຄ່ອຍເຮັດຄ່ອຍໄປເດີນ້ອງເດີ. ເມື່ອຍກໍພາກັນພັກເດີ ບໍ່ຕ້ອງເຮັດເກີນກຳລັງຕົວເອງ ແດດຮ້ອນແລ້ວກໍພັກ ຢາກກິນເຂົ້າກໍມາຄົວກິນເດີ. ນີ້ ອັນນີ້ກິນແລ້ວພາກັນໄປລ້າງໄດ້ເດີ ນີ້ເດີ ກິນແລ້ວໄປລ້າງມ້ຽນດີໆເດີ ບໍ່ແມ່ນກິນແລ້ວປານນີ້ໄກ່ມາເຄຍເດີ. ນີ້ນ້ອງເອີຍ ຄ່ອຍສອນໄປແຕ່ລະຄົນກໍໄດ້. ໃຊ່ລະເຂີຍ ນ້ອງເຂີຍ ຄ່ອຍເຮັດຄ່ອຍໄປເດີນ້ອງເດີ. ຄັນເມື່ອຍກໍພາກັນພັກຜ່ອນ ຮ້ອນກໍພາກັນເຊົາເດີ. ບໍ່ຕ້ອງບັງຄັບຕົວເອງ. ຈັ່ງຊັ້ນແຫຼະເດີ ອ້າຍຊິກຽມເດີນທາງ ແລ້ວກໍມີຫຍັງກໍໂທຫາກັນເອົາເນາະ. ໂອ້ ໂອເຄລະເດ້ພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະ ພຸ້ນ ສາວລີໄປພຸ້ນລະພີ່ນ້ອງເອີຍ. ຈັ່ງຊັ້ນແຫຼະພີ່ນ້ອງ ພົບກັນຕອນຕໍ່ໄປ. ຖືວ່າຕອນນີ້ຮອດເວລານາທີທີ່ພວກເຮົາຈະໄດ້ເດີນທາງກັນລະ. ສາວຕິກກໍນຸ່ງສົ້ງໃຫ້ລູກ ລ້າງເກີບເນາະ ຜັດເກີບ. ນ້ອງ ສົ້ງຕອນນັ້ນເອົາໄປໃຫ້ລູກຕື່ມບໍ່? ເບິ່ງ ນ້ອງເຮົາໄປແລ້ວ. ນ້ອງໃສ່ກະເປໄປລຽບຮ້ອຍແລ້ວ. ອ້າຍບຸນຫຼອດເປັນຄັ້ງທຳອິດໃນຊີວິດຂອງບ່າວບຸນຫຼອດ ແລະກະທາງສາວຕິກເນາະ ທີ່ຈະໄດ້ເຂົ້າໄປໃນເມືອງເນາະ ໂດຍສະເພາະຄືນະຄອນຫຼວງວຽງຈັນນີ້. ໃສ່ເກີບແນວນີ້ ໂອ້ ເຂົາເຈົ້າວ່າຄົນໃນເມືອງ. ໂອ້ຍ ອ້າຍບຸນມີ ອາຈາ ອາຈາ ໄປ ຂຶ້ນລົດເລີຍລູກ. ໄປ ຂຶ້ນລົດເລີຍ. ອີ່ພໍ່ໄປອຸ້ມໃຫ້. ໂອ້ ເອົາໄປ ໂອ້ ນ້ອງ ຢ່າເສຍ. ໄປ ນີ້ ຄັນວ່າຂຶ້ນລົດນີ້ມັນວັບໆເລີຍ. ດຽວພໍ່ຊິໄຂໃຫ້ເດີ. ໂອ້ ທາງຫຼັງລູກ ທາງຫຼັງ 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 ທາງຫຼັງ. ຂຶ້ນເລີຍ ຂຶ້ນໄດ້ບໍ່? ໂອ້ໂທ້ ນີ້ ໄດ້ແລ້ວເດ້. ເອີຍ ຢະ ເອີຍ ຢະ ຂຶ້ນໄດ້ບໍ່? ມາໃຫ້ເຮົາອຸ້ມ ມາໃຫ້ເຮົາອຸ້ມ ໃຫ້ເຮົາອຸ້ມນະ. ໂອ້ ໂອ້ໂທ້ ໂອ້ ຢ່າເອົາຂຶ້ນ ຢ່າເອົາຂຶ້ນ ອັນນີ້ເອົາໄວ້ລຸ່ມ ໄວ້ລຸ່ມ ໄວ້ລຸ່ມ ໄວ້ລຸ່ມເຮັດນີ້ນະ ນີ້ໄວ້ລຸ່ມ. ລູກກໍນັ່ງນັ້ນນີ້. ອັນນີ້ເອົາໄວ້ລຸ່ມ ບັດຊິລົງລົດຈັ່ງນັ້ນ. ນັ່ງນີ້ເດີ. ພີ່ນ້ອງເອີຍ ເນາະ ກຽມໄປນະຄອນຫຼວງວຽງຈັນ. ໂອ້ ດີໃຈພີ່ນ້ອງເອີຍ ສາວຕິກເພິ່ນກໍດີໃຈທີ່ຈະໄດ້ໄປທ່ຽວ. ບ່າວນຳກໍພັກຜ່ອນສະໝອງບ້າງພີ່ນ້ອງເອີຍ. ຊັ້ນລະ ຢູ່ເຮືອນຖ້າລູກເດີ. ຢາກກິນຫຍັງລະຄົວກິນເດີ ຊີ້ນໝູນີ້ ຊື້ໄວ້ໃຫ້ແລ້ວເນາະ. ນີ້ ຊີ້ນໝູນີ້ ມີຢູ່ຫັ້ນເດີ ມີຢູ່ໃນຫັ້ນເດີ ມີຢູ່ໃນຫັ້ນ. ເບິ່ງ ຊິໄປເອົາໃຫ້ເພິ່ນກ່ອນ. ເອົາມີໄປໄວ້ໃຫ້ແມ່ເຖົ້າມີເນາະ ຢ້ານບໍ່ຮູ້ເນາະ. ໄປນ້ອງ ກຽມເຄື່ອງ. ນີ້ເດີ ມີເດີ. ໄວ້ນີ້ລະ. ເຄີຍກະຈັດການໃຫ້ໄປເຮັດວຽກເຮັດງານເນາະ. ບ່າວບຸນນຳກໍບອກໝົດ ບອກວຽກບອກງານໄວ້ໝົດລະ. ເລີຍ. ເຄື່ອງໄທເນາະ ເອົາລະ. ໄປ ຂຶ້ນເລີຍເນາະ. ຂຶ້ນເລີຍ. ຄວັກແມ່ແບບ ເອົາ ເກືອບຫຼຸດ ເກືອບຫຼຸດນະ. ລູກຢ່າໄປພຸ້ນໃຫ້ແມ່ເດີລູກ. ນີ້ນ້ຳຢູ່ຫັ້ນເດີນ້ອງເດີ ຢ່າກິນນ້ຳນະເດີ. ນ້ອງຢ່າໄປພຸ້ນເລີຍ. ໂອເຄລະເນາະ. ອາຕູ້ເດີ. ພີ່ນ້ອງເອີຍ ໄປ ບາດນີ້ ອ້າຍບຸນມີ ຮາຈ້າ ສະບາຍດີເດ້ ເຮັດຈັ່ງໃດ? ສະບາຍດີ ຢ່າ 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 ເຮີ້ຍ ຢ່າ ເຮີ້ຍ ສະບາຍດີ ສະບາຍດີ ສະບາຍດີເດ້ ສະບາຍດີເດ້ ທຸໆເດ້ ສະບາຍດີ ສະບາຍດີ. ບໍ່ໄປນຳກໍ ບໍ່ໄປນຳກໍ ເບິ່ງ ຫຍໍ້ຄິວບໍ່ງາມເບິດຫຍັງ. ສະບາຍດີ ສະບາຍດີ ໄປ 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 ໄປ. ໂອ້ ແມ່ນແນວໃດ ເດີ ຊິບໍ່ໄດ້ໄປນະເດີ. ໄປ ໄປ ຊິວ່າ ຢ່າລີລາຫຼາຍ ຊິໄປກໍພາກັນໄປຊະວ່າ ຊິວ່າແລ້ວເນາະ. ພີ່ນ້ອງ ອ້າຍບຸນມີຢ້ານບໍ່ໄດ້ໄປ. ສາລີ ສະຕິກັນຢາກສູບຢາລະບອກອ້າຍເດີ ໃຫ້ຈອດສູບຢູ່ນອກເນາະ. ໂອ້ໂຫ ອັນດຶງອັນນີ້ອອກຄ່ອຍໄດ້. ອັນນີ້ເອົາໄວ້ທາງໃດ? ນ້ອງເອົາໄວ້ທາງຫຼັງໄດ້. ໄວ້ທາງນັ້ນກໍໄດ້. ອ້າຍບຸນມີ ບັດນີ້ຂີ່ລົດລະ ສະບາຍດີດູ ສະບາຍດີ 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 ສະບາຍດີ. ອ້າຍບຸນຫຼອດ ໂອ້ຍ ພີ່ນ້ອງງາມຂະໜາດ. ສະບາຍດີ. ໂອ້ຍ ໜ້າຮັກເດ້. ຂອບໃຈຫຼາຍໆ. ກຽມເດີນທາງກັນເນາະ. ພາອ້າຍບຸນຫຼອດໄປທ່ຽວວຽງຈັນມື້ນີ້ເນາະ. ດີໃຈໄປເຮັດແຂ້ວຂາວໃຫ້ສາວຕິກ ພີ່ນ້ອງເອີຍ. ກ່ອນທຳ ແລະ ຫຼັງທຳ ດຽວອັນໄດ້ເບິ່ງກັນ. ຢ່າ ຄັນອັນເຮັດແຂ້ວງາມແລ້ວໄປເບິ່ງເນາະ ຄັນງາມແທ້ໆແລ້ວ ຄັນເພິ່ນວ່າ ໂອ້ ໝໍວ່າບໍ່ໃຫ້ສູບຢາ ເຮົາກໍບໍ່ສູບເນາະ. ອົດເພື່ອຄວາມງາມເຮົາເນາະ. ເພິ່ນເຮັດອັນໝົດເງິນຫຼາຍກໍ ແລ້ວເພິ່ນເຮັດລະງາມເລີຍບາດນີ້. ຄັນເຮົາໄປສູບຢາຕື່ມ ມັນຈະດຳຕື່ມຫັ້ນນະ ເໝັນ ຢານີ້ແມ່ນ ດຳ ດຳແລ້ວກໍເໝັນຕື່ມ ເໝັນຕື່ມ. ບາດນີ້ລະກະເບິ່ງເນາະ. ໂອ້ຍ ພີ່ນ້ອງເອີຍ ກໍຈະເປັນການເລີກບຸຫຼີ່ແບບຖາວອນແຄ່ນແດ່ເນາະ ພີ່ນ້ອງເອີຍ. ໂອ້ ຈະໄດ້ກວດກາເບິ່ງເອກະສານລົດກ່ອນ ພີ່ນ້ອງເອີຍ ວ່າຄົບແລ້ວບໍ່ເນາະ. ເອົາ ຈັ່ງຊັ້ນລະພີ່ນ້ອງ ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ. ກຽມເດີນທາງ ພົບກັນຕອນຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.